ຝົນຕົກ. ສະບາຍດີພໍ່ແມ່ພີ່ນ້ອງ ຕອນແລງໆ ເຫັນຄົນຢູ່ຫຼົງບໍ່? ຍິມມາເຮັດກິນ. ກ່ອນອື່ນຄືຈະມາດັງໄຟກ່ອນທຸກຄົນ. ມື້ນີ້ຄືຊິໄດ້ຂອງກິນແຊບ. ໂຕນັ້ນນະມັນຖືກໃດ໋ ໂຕພວກນີ້ນະ 60 ພັນ ແຕ່ໂຕນັ້ນນະມີແມ່ນແສນປາຍແມ່ນບໍ່? ໂຕກູຈະເວົ້າ ຮະ? ໂຕກູຈະເວົ້າແຊບໆ ກະແມ່ນຢູ່ ມັນແຊບ ສົມລາຄາ. ແຕ່ຖ້າເຮົາຊື້ມາຕຳນະ ໂຕນີ້ກະແຊບແຫຼະ ຫຼາຍພ້ອມ. ສາວໄທນະ ຖ້າບ່າວໄທເພິ່ນຢູ່ເຮືອນແຫຼະ ເຮັດກິນທຸກຄົນ ແຕ່ຖ້າບ່າວໄທເພິ່ນບໍ່ຢູ່ນະ ມີແຕ່ສູ່ເຮັດກິນ. ສ່ວນຫຼາຍກະ ໜຶ່ງ ຈະກິນຂອງກິນເກົ່າ ສອງມາກະຈະກິນແບບຂອງກິນແບບງ່າຍໆ ຄືທອດໄຂ່ ຫຼືວ່າລົວໝີ່ກິນ. ພໍເບີ ສະແດງຄວາມມັກຍາກບໍ່? ມີແມ່ນ ຄຳໝາຍຄື ຖ້າວ່າເຈົ້າຢູ່ນຳແບບພ້ອມໜ້າພ້ອມຕາ ເວລາທີ່ເຮັດກິນແລ້ວມັນໄດ້ຜູ້ກິນຫັ້ນນະທຸກຄົນ ແລະເຮົາຜູ້ເຮັດກະໄດ້ກຳລັງໃຈເຮັດ. ແຕ່ຖ້າແບບບ່າວໄທເພິ່ນໄປນອນຜົວທຸກຄົນ ສາວໄທຢູ່ແຕ່ສອງແມ່ລູກຫັ້ນນະ ຈະງຽບໆ ຈະແບບຂາດອັນເຫຼືອອັນໜຶ່ງໄປຫັ້ນນະທຸກຄົນ. ແຕ່ມັນເປັນອັນເຫຼືອເລີຍເດ້ ອີ່ຫຼີເດ້ ແບບສະໄຕແບບກ້ອຍແຈ່ວກະຂາດແປ້ງນົວຫັ້ນນະທຸກຄົນ ແບບນັ້ນແຫຼະ. ແຕ່ຖ້າບ່າວໄທເພິ່ນລົງມາ ຄືວ່າເຮືອນ ຄືວ່າອຸ່ນໂລດ ຄືວ່າ ຄັນວ່າເຂົາມີຢູ່ແຫຼະ ບ່າວໄທເພິ່ນມີຢູ່ແລ້ວ ຄືວ່າເຢັນໂລດເຮືອນກະ ຫັ້ນແຫຼະ ຂາດອັນເຫຼືອອັນໜຶ່ງ. ສາວໄທກະຄັນເຮັດກິນກະ ຄັນໄດ້ຄົນກິນ ຫຼືວ່າກິນຫຼາຍໆຄົນນະແຊບ ແຕ່ຖ້າເຮັດກິນກະແມ່ນຜູ້ກິນກະມີແຊບອີກ. ຢູ່ແຕ່ສອງແມ່ລູກກະຂີ້ຄ້ານເຮັດກິນທຸກຄົນເອີຍ ລົວໝີ່ກິນແລ້ວກະແລ້ວ. ເວົ້າງ່າຍໆຄືຂາດຜົວບໍ່ໄດ້ຫັ້ນນະ. ເປັນໂລກຕິດຜົວກະແມ່ນ. ແບບວ່າສະໄຕແບບເຈີເຂົາຢູ່ຄຽງຂ້າງ ເຈີເຂົາຢູ່ຂ້າງໆຫັ້ນນະ ແນວເຮັດກິນຄືກັນ ມີເຮັດຊ່ອຍກະໄດ້ ແຕ່ວ່າຂໍແຕ່ໃຫ້ຢູ່ຂ້າງໆ ນັ່ງເບິ່ງກະໄດ້ແຮງນະ. ຄົນແບບນີ້ກະເປັນ. ເອີ ໄປຫາພວກນ້ອງນະ. ເຂົາຊ່ວຍນາ ຊ່ວຍນາມືດໆເລີຍອ້າຍຈ້ະ. ຮ້ອນ ຮ້ອນ ອາບນ້ຳແລ້ວຮ້ອນເສີ. ອາບນ້ຳເພິ່ນໜາວໂພດ. ໂອ້ ອາບນ້ຳເພິ່ນໜາວໂພດ. ເຢັນໂພດ ອາບນ້ຳເຢັນໂພດ. ໂອ້ ດຽວຊື້ໝູ ກິນໝູໃຫ້ນ້ອງ. ເຮັດໝູກະທະ. ກິນໝູກະທະ. ແລ້ວເຮົາກະຊິຄ້າງໝໍ້ ດັງໄຟປະໄວ້ ຄ້າງໝໍ້ປະໄວ້ທຸກຄົນນະ ເພື່ອນ້ຳມັນພົດຫັ້ນນະ ພະຍາຍາມໂຄປາໝຶກ. ນີ້ ບ້ານສາວໄທນະ ມີແຕ່ຕິດທະເລທຸກຄົນ ແຕ່ວ່າຕິດເວດ ເວດຕິດທະເລຫັ້ນນະ. ປາໝຶກໂຕນີ້ນະ ເຂົາເຈົ້າວ່າແບບມັນໄປຕາມລຸ້ນຫັ້ນນະ ລຸ້ນໂຕນີ້ມັນຈະຖືກທຸກຄົນ ສາວໄທຊື້ນະ 60 ພັນກີບ ໂຕນີ້ນະ ມັນຈະຖືກ ແລ້ວມັນກະມີແຊບທໍ່ໂຕລຸ້ນແພງຫັ້ນນະ. ກະເຮົາ ງົບເຮົາໄດ້ຊ່ຳນີ້ກະ ຊ່ຳນີ້ກະໂອເຄແລ້ວທຸກຄົນ. ປາໝຶກໂຕລຸ້ນແບບໜຶ່ງນະທຸກຄົນ ລຸ້ນໂຕນ້ອຍໆ ໄຊໆ ຫັ້ນນະ ໂຕນັ້ນນະແພງເດ້ ລຸ້ນໂຕນັ້ນນະ ໂລໜຶ່ງແມ່ນແສນ 200,000 ພຸ້ນບໍ ຄັນມີແສນປາຍກະປະມານ 200,000 ນີ້ແຫຼະ ໂຕນັ້ນນະ ແລະ ໂຕນັ້ນມັນຈະແຊບກວ່າ. ມັນຂຶ້ນກັບລົມ. ສ່ວນຕົວນີ້ມັນກະຈະມີແຊບປາເລີ ແລະມັນກະຖືກກວ່າ. ໂຄແລ້ວເລີຍທຸກຄົນ ຈະໄດ້ເອົາໄປຊອຍ ຊອຍຈັ່ງເອົາໄປລວກ ເຮັດທັບຫົວສີເຂີ ແລ້ວກະເສີເບີມາຄິວຮູດນຳ ເສີເກີແປ້ງນົວ ເພື່ອມັນຫາຂາວຫັ້ນນະ. ພໍ່ຈະຈູດໄດ້ຢາອື່ນຫຍົງນະພໍ່ ຈະຈູດໄດ້ຢາອື່ນຫຍົງນະ ນັ້ນ ເວົ້າແລ້ວກໍໄປ ເຊີກັບໃຜ? ສົດໄດ້ຕະຫຼອດ. ໜຶ່ງຖືສອງມາກະ ມັນກະພໍກິນ ມັນມີເຖິງຂັ້ນວ່າມັນມີແຊບແຮງຫັ້ນນະ ມັນກະພໍກິນ ແລ້ວກະມັນກະຖືກແດ່ ແຕ່ພວກມັນແພງກະໄດ້ທຸກຄົນ ແຕ່ວ່າມັນແພງໂພດຫັ້ນນະ ເຮົາກະມີກ້າກິນ ໂຕນີ້ແຫຼະມັນຖືກ ແລ້ວເຮົາກະກິນໄດ້ ແບບກິນຕາມງົບຫັ້ນນະທຸກຄົນ ເອົາມາຕຳກະແຊບເລີຍທຸກຄົນ ເຮົາໂລະແລ້ວເອົາມາຕຳນີ້ ປາໝຶກອັນນີ້ນະ ເຮົາໂລະ ເຮົາກະເຊີອັນໂຮຊິງໄຄ ແລ້ວກະເຊີເບີມຂີ້ຫູດ ເກືອແປ້ງນົວ ຫາເຮືອມັນຫາຂາວຫັ້ນນະ ເອົາມາຈ້ຳແຈ່ວສົ້ມ ແຊບຄືກັນທຸກຄົນເອີຍ ກິນຕາມງົບຫັ້ນແຫຼະ. ນີ້ແຫຼະທຸກຄົນ ອາຫານເຮົາມື້ນີ້ ຖືວ່າແຊບສຸດແລ້ວເດ້ນີ້. ໄປຫາລຸງເຊີຍ່າງເຂົ້າໄປໃນກ່ອນ ໂລະປາໝຶກແລ້ວເຮົາກໍຈະມາຕຳແຈ່ວ ຈະຕຳແຈ່ວສົ້ມ. ຕຳແຈ່ວສົ້ມ ສິ່ງທີ່ຂາດໄມ່ໄດ້ກໍຄືໝາກນາວ. ແລ້ວແຫຼະທຸກຄົນ ອາຫານເຮົານີ້ ຖ້າລູກຊາຍສອງຄົນອາບນ້ຳ ເຮົາກໍຊິມາກິນຖ້າທຸກຄົນ. ສາວໄທແບບກິນໄດ້ຕະຫຼອດ ສາວໄທນະ ແລ້ວໝາກຖົ່ວດິນພ້ອມ ກິນໝາກຖົ່ວດິນແດ່ ກິນໝາກອາໂວຄາໂດແດ່ທຸກຄົນ. ອີ່ມກ່ອນລະພໍ ກິນໄປກິນມາຢ້ານອີ່ມກ່ອນທຸກຄົນ. ຖ້າລູກຊາຍສອງຄົນອາບນ້ຳ. ກົກໝາກອາໂວຄາໂດສາວໄທປູກຢູ່ນີ້ກະກົກບັກໃຫຍ່ແຫຼະທຸກຄົນ ປະມານ 3 ປີ 4 ປີ ບໍ່ຈັກເນາະ ຈຶ່ງເປັນເນາະ. ສາວໄທກ້າເອງທຸກຄົນ ກິນແບບນີ້ແຫຼະ. ສາວໄທມັກກິນທຸກຄົນ ມັກກິນ ກິນແລ້ວກະກ້າ ກ້າເອງເລີຍ ກ້າປູກເຕັມໜ້າບ້ານນະ ກ້າເອງເດ້. ກ້າເອງ ປູກເອງ. ມັກເດ້ທຸກຄົນ ແຕ່ລົດຊາດມັນກະຈືດໆເດ້ ແລ້ວກະຫອມໆ ມັນຂຶ້ນກັບຜູ້ມັກຫັ້ນນະ. ສ່ວນສາວໄທນະມັກອັນນີ້ທຸກຄົນ ບຳລຸງພ້ອມອັນນີ້ນະ. ຊ່ວງນີ້ໝາໄມ້ເຮົາມັນຍັງມີເປັນຫັ້ນນະ ເຮົາກະຊື້ກິນກ່ອນ ເພາະຄືເວົ້າຫັ້ນແຫຼະ ຄືແບບຄົນລວຍເຂົາເວົ້າ ຢ່າກິນມະມ່ວງ ໄປຊື້ເບ້ມາປູກນະພໍ່ເອີຍ ເພື່ອຈະໄດ້ກິນ. 5 ປີ ຕາຍກ່ອນລະເຢີ. ກິນກະມັກກິນເຊື້ອນົມທຸກຄົນ ແຕ່ຖ້າໄມ່ໄດ້ນົມກະກິນເຊື້ອນ້ຳຕານກະໄດ້ ແຕ່ຖ້າວ່າໄມ່ໄດ້ເປີດຈັກດີ້ຫັ້ນນະ ກິນລ້າໆກະໄດ້. ແບບຄຳໝາຍຄືຄັນເຮົາໄດ້ມັກແລ້ວຫັ້ນນະ ກິນແບບເລີກະໄດ້. ຄັນກິນໄດ້ກະກິນເຊື້ອນົມ ຄັນໄມ່ໄດ້ກະເຊື້ອນ້ຳຕານ ຄັນໄມ່ໄດ້ອີກກະກິນລ້າໆກະໄດ້. ຂຶ້ນກັບຄວາມມັກ ລົດຊາດມັນກະຈາງໆ ຫອມໆ ມັນ ມັນໆ. ມາເດີທຸກຄົນ ກິນເຂົ້ານຳກັນ ກິນຊ່ອງເຂົ້າຄືເກົ່າມື້ນີ້. ກິນນຳເຂົ້າ ກິນແນວອື່ນລະ. ພາມັນໄປມາທຸກຄົນນະ ກະພາກັນກິນແນວອື່ນໝົດທຸກຄົນ ເດັກນ້ອຍ ກິນເຂົ້າຈີ່ຄົນລະກ້ອນກະອີ່ມແລ້ວ. ແບບນີ້ແມ່ນວ່າເຂົາກິນນັ້ນກິນນີ້ລະເຂົາມີແລ້ວທຸກຄົນ. ສົມມຸດວ່າໄດ້ຊາລາເປົາ ກິນຊາລາເປົາກ້ອນໜຶ່ງກະອີ່ມແລ້ວນະ ໄມ່ກິນເຂົ້າກະໄດ້. ເອີຍ ກິນເຂົ້າຈີ່ຄົນລະກ້ອນອີ່ມນະ ເຮົາກິນເຂົ້າມື້ນີ້ເນາະ ເຮົາກິນເຂົ້າກິນເປີ ກິນເປີກະຢ່າ ຍັງມີແລ້ວເຂົ້າອີກຫັ້ນ ໄດ້ກິນເຂົ້າ ແມ່ກິນເຂົ້າມີແລ້ວ. ນີ້ແຫຼະ ເວລາທີ່ອັນແມ່ຢູ່ເຮືອນຜູ້ດຽວ ຢູ່ເຮືອນກັບບັກນ້ອຍໆ ຄືມີຊູ້ໃຫ້ກິນ. ເອັດກິນຜູ້ດຽວໄມ່ແຊບ ບ່າວນ້ອຍມັນກິນມາມ່າບໍ່ ກິນນັ້ນນີ້ແລ້ວ ອີ່ມແລ້ວມັນ. ເຂົ້າກັບ ອີ ຟັງໄໝ? ຫຶ? ຫົວຫີນ ຢູ່ຊີເດ້ ຫົວຫີນ.